ເມືອງບຸນໃຕ້ປະກາດການສ້າງຕັ້ງຕາແສງ. ຕອນເຊົ້າຂອງວັນທີ 5 ສິງຫາ ປີ 2026 ນີ້ ທີ່ສະໂມສອນໃຫຍ່ຂອງເມືອງບຸນໃຕ້ ແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕັ້ງຕາແສງຂຶ້ນຢ່າງເປັນທາງການ ໂດຍກຽດເຂົ້າຮ່ວມເປັນຄະນະປະທານພິທີຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກ, ພະນັກງານຂັ້ນແຂວງ, ມີທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນໃຕ້. ເຂົ້າຮ່ວມມີບັນດາທ່ານການນຳຂັ້ນແຂວງ, ຂັ້ນເມືອງ, ຫົວໜ້າຫ້ອງການ, ຮອງຫົວໜ້າ, ອະດີດການນຳແຂວງ, ເມືອງ, ມີຄະນະຮັບຜິດຊອບການສ້າງຕັ້ງຕາແສງ, ບັນດາທ່ານຜູ້ທີ່ຖືກແຕ່ງຕັ້ງໄປປະຈຳການໃນຫ້າຕາແສງທີ່ຂຶ້ນກັບເມືອງບຸນໃຕ້, ເລຂາພັກ, ນາຍບ້ານອ້ອມຂ້າງເທດສະບານເມືອງ ແລະ ປະຊາຊົນບັນດາເຜົ່າບ້ານອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານ ຄຳຫຼ້າ ດວງມາໄລ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງບຸນໃຕ້ ໄດ້ຂຶ້ນລາຍງານຫຍໍ້ການສ້າງຕັ້ງແຂວງຢູ່ເມືອງບຸນໃຕ້, ເຊິ່ງບາງຕອນທ່ານໄດ້ກ່າວວ່າ: ເມືອງບຸນໃຕ້ຕັ້ງຢູ່ທິດໃຕ້ຂອງແຂວງຜົ້ງສາລີ, ຫ່າງຈາກສຳນັກງານເທດສະບານແຂວງ 51 ກິໂລແມັດ, ທິດຕາເວັນອອກຕິດກັບເມືອງສາມພັນ ແລະ ເມືອງຄົວ, ມີຄວາມຍາວ 71.70 ກິໂລແມັດ, ທິດຕາເວັນຕົກຕິດກັບເມືອງລ້າ ສປ ຈີນ, ມີຄວາມຍາວ 32 ກິໂລແມັດ, ທິດເໜືອຕິດກັບເມືອງບຸນເໜືອ ແລະ ເມືອງຜົ້ງສາລີ, ມີຄວາມຍາວ 62.50 ກິໂລແມັດ, ທິດໃຕ້ຕິດກັບເມືອງນາໝໍ້ ແຂວງອຸດົມໄຊ, ມີຄວາມຍາວ 22.50 ກິໂລແມັດ. ມີເສັ້ນທາງຫຼວງແຫ່ງຊາດ 1B ຜ່ານເທດສະບານເມືອງ, ເຊື່ອມຕໍ່ບັນດາເມືອງ ແລະ ອອກສູ່ແຂວງອຸດົມໄຊ. ມີເນື້ອທີ່ການປົກຄອງທັງໝົດ 1,402 ກິໂລຕາແມັດ ແລະ ເປັນເມືອງທາງຜ່ານອອກສູ່ທາງລົດໄຟ. ຈາກນັ້ນ, ຕາງໜ້າຄະນະຮັບຜິດຊອບການສ້າງຕັ້ງຕາແສງ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຄະນະປະຈຳພັກເມືອງຕົກລົງເຫັນດີສ້າງຕັ້ງອົງຄະນະພັກຮາກຖານຕາແສງບຸນຍອງ, ຕາແສງລ່ອງນາຍ, ຕາແສງຈາຄຳແດງ, ຕາແສງພູຜາເຜິ້ງ ແລະ ຕາແສງສຳພັນໄຊ ທີ່ຂຶ້ນກັບອົງຄະນະພັກເມືອງບຸນໃຕ້. ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ ຂຶ້ນມອບຂໍ້ຕົກລົງໂດຍທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກ, ພະນັກງານຂັ້ນແຂວງ, ຂຶ້ນຮັບໂດຍທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນໃຕ້. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາຄະນະພັກຫ້າຕາແສງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຕາແສງຊ່ອຍວຽກ, ຂຶ້ນມອບຂໍ້ຕົກລົງໂດຍທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນໃຕ້, ຂຶ້ນຮັບໂດຍບັນດາທ່ານທີ່ຖືກແຕ່ງຕັ້ງຕາມລຳດັບ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກ, ພະນັກງານຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ ເພື່ອເປັນຊີ້ທິດເຍືອງທາງຕໍ່ການສ້າງຕາແສງ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບການສ້າງຕັ້ງຕາແສງ, ພ້ອມທັງເນັ້ນຕື່ມຕໍ່ຜູ້ທີ່ຖືກແຕ່ງຕັ້ງວ່າ ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ, ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງເອົາທຶນຮອນເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ອຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກ ຢ່າງຍືນຍົງໃຫ້ທົ່ວເຖິງ. ຕໍ່ຄະນະພັກເມືອງບຸນໃຕ້, ພາກສ່ວນຄຸ້ມຄອງ ແລະ ຊີ້ນຳໂດຍກົງ, ເລັ່ງປັບປຸງການຈັດຕັ້ງໃນລະບົບການເມືອງຢູ່ຕາແສງ ແລະ ບ້ານ ໃຫ້ປອດໃສເຂັ້ມແຂງໜັກແໜ້ນ, ໂດຍສຸມໃສ່ປັບປຸງກໍ່ສ້າງຮາກຖານພັກ ແລະ ການຂະຫຍາຍສະມາຊິກພັກໃຫ້ມີຄຸນນະພາບ, ຍົກສູງລັກສະນະນຳໜ້າເປັນແບບຢ່າງ ແລະ ຄວາມສາມາດນຳພາຂອງຄະນະພັກຢູ່ຮາກຖານໄປພ້ອມກັບການເອົາໃຈໃສ່ຢ່າງຕັ້ງໜ້າໃນການຂະຫຍາຍພັກໃນຮາກຖານປະຊາຊົນ ທີ່ບໍ່ແມ່ນລັດຖະກອນ, ຮັບປະກັນການເຮັດບົດບາດເປັນແກນນຳໃນການນຳພາຢູ່ຮາກຖານ, ພ້ອມທັງປັບປຸງກົງຈັກລັດໃຫ້ມີປະສິດທິພາບ ແລະ ສຸມໃສ່ປັບປຸງກົງຈັກ ແລະ ສ້າງຄວາມເຂັ້ມແຂງດ້ານບຸກຄະລາກອນໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ຈັດວາງສັບຊ້ອນພະນັກງານສະມາຊິກພັກທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ມີຈິດໃຈເສຍສະຫຼະ ບຸກບືນໄປປະຈຳການຢູ່ແຕ່ລະຕາແສງ. ໂອກາດນີ້ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານຈຳນວນເງິນ 245 ລ້ານ 5 ແສນກີບ ແລະ ຄອມພິວເຕີພ້ອມປຣິນເຕີຈຳນວນຫ້າຊຸດ ແລະ ທະນາຄານພັດທະນາລາວສາຂາເມືອງບຸນໃຕ້ ຍັງໄດ້ມອບເງິນຈຳນວນ 5 ລ້ານກີບຕື່ມອີກ ເພື່ອເປັນການປະກອບສ່ວນເຂົ້າໃນການບໍລິຫານວຽກງານສ້າງຕັ້ງຕາແສງຢູ່ເມືອງບຸນໃຕ້ໃຫ້ມີຜົນສຳເລັດ. ຈາກນັ້ນກໍໄດ້ພ້ອມກັນຂຶ້ນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເປີດປ້າຍສ້າງຕັ້ງຕາແສງເມືອງບຸນໃຕ້ຢ່າງເປັນທາງການ.